ຄຳວ່າກະຖິນ ຫຼື ກະຖິນນະ, ຄຳວ່າກະຖິນນະໝາຍເຖິງໄມ້ສະດຶງ ຫຼື ໄມ້ແບບ ໄມ້ແບບ ໄມ້ແບບຂຶງຜ້າເພື່ອຈະຫຍິບ. ສະໄໝກ່ອນແມ່ນບໍ່ມີໂຮງຈັກໂຮງງານຄືເຮົາປັດຈຸບັນນີ້. ພະສົງອົງຄະເຈົ້າແມ່ນໄປເກັບຜ້າ ຫຼື ໄປຊັກອະນິດຈາເອົາຜ້າຫໍ່ສົບ ຜ້າຂາວຫໍ່ສົບຕາມປ່າຊ້າ ເຂົາຖິ້ມຕາມຖະໜົນຫົນທາງ ມີສັງຕ່າງໆ ໄດ້ໝ່ອງເລັກໝ່ອງນ້ອຍ ແມັດໜຶ່ງບໍ 50 ເຊັນບໍ ມີສັງຕ່າງໆ ແລ້ວກໍເອົາມາຕໍ່ກັນ ຫຍິບຕໍ່ກັນ. ບັດນີ້ການຫຍິບນີ້ ບາງວັດເພິ່ນກໍມີຄົນຫຼາຍ ບາງວັດກໍມີຄົນໜ້ອຍ ພະສົງອົງຄະເຈົ້າຢູ່ຮ່ວມກັນເນາະ ໃນຊ່ວງໄລຍະເວລາການຫາຜ້າກະຖິນນີ້ ກໍເລີຍຈັບເອົາແດ່ ດຶງເອົາແດ່ ຄິດບໍ່ອອກ ບອກບໍ່ໄດ້ ກໍເລີຍ ໂອ້ ເອົາໄມ້ເຮັດດີກ່ອນ ໝາຍຄວາມວ່າເອົາໄມ້ມາຂຶງຜ້າ. ພໍ່ແມ່ພີ່ນ້ອງເຮົາເນາະ ຜູ້ທີ່ເປັນຜູ້ເຖົ້າຄືຊິຮູ້ດີຢູ່ ສະໄໝກ່ອນທີ່ວ່າເຂົາປັກລາຍດອກໄມ້ບໍ ລາຍຫົວໃຈບໍ ມີສັງຕ່າງໆຫັ້ນນະ ເອົາຜ້າ ເອົາໄມ້ມາຂຶງ ເພື່ອຈະຫຍິບງ່າຍ. ອັນນີ້ເພິ່ນກໍເຮັດຈັ່ງຊັ້ນແຫຼະ ກໍເລີຍເອີ້ນວ່າຜ້າກະຖິນນະ. ຜ້າກະຖິນສືບໆມາກໍຄື ເພາະຫຍັງຈຶ່ງມີຜ້າກະຖິນ? ເພາະມີພະບໍລົມພຸດທານຸຍາດ. ອັນນີ້ຄືວິທີການເຮັດໃນສະໄໝກ່ອນ. ມາຍຸກປັດຈຸບັນເປັນຈັ່ງໃດ? ມີໂຮງຈັກໂຮງງານລະ ກໍຕ້ອງເຮັດຈັ່ງໃດ? ຊື້ເອົາງ່າຍກ່ອນ ຈັກໜ້ອຍໄປຫຍິບຊິບໍ່ທັນອີກ ຍັງບໍ່ງາມສ່ຳຂອງເພິ່ນອີກ. ແຕ່ວ່າຖືກຕາມທຳວິໄນຄືກັນ ເພາະເພິ່ນຫຍິບ 15 ຕາ ຫຍິບຫ້າ ມັນມີຫ້າຂັນ ເກົ້າຂັນ 15 ຕາ ເປັນຫຍັງຕ່າງໆຫັ້ນນະ ມັນເປັນແບບເປັນລວດເປັນລາຍຂອງຖືກຕ້ອງຕາມຜ້າກະຖິນໄດ໋ນະ. ແລະຢ່າລືມວ່າຜ້າກະຖິນນະ ມີແຕ່ຜືນດຽວ ມີແຕ່ຜືນດຽວ ໝົດໄຕໜຶ່ງ. ໄຕນີ້ແປວ່າສາມ ເພິ່ນຈຶ່ງເອີ້ນວ່າຜ້າໄຕ ໝາຍເຖິງວ່າຊຸມຜ້າມີສາມຜືນ ຜ້າສະບົງ ຜ້າຄຸມ ຜ້າສັງຄາ. ໃນສາມຜືນນີ້ແຫຼະ ເພິ່ນຈະເອົາໄປການເປັນຜ້າກະຖິນຢູ່ໜຶ່ງຜືນ. ເອົາສະບົງກໍໄດ້ ເອົາສັງຄາກໍໄດ້ ເອົາຜ້າຄຸມກໍໄດ້ ແຕ່ວ່າຜືນດຽວ. ບໍ່ແມ່ນວ່າຖວາຍໄປໝົດໄຕແລ້ວ ໂອ້ຍ ເປັນຜ້າກະຖິນໝົດທັງສາມຜືນເດ້ຂະນ້ອຍ ບໍ່ແມ່ນ. ເພິ່ນຈະເອົາໄປເຮັດຢູ່ຜືນດຽວ ເຊິ່ງຄອງຜ້າກະຖິນນະ. ອັນນີ້ຄືເຫດ ຫຼືວ່າຜ້າກະຖິນທີ່ເຮົາເອີ້ນກະຖິນ ກະຖິນ. ຈັ່ງຊັ້ນ ຊື່ງ່າຍໆ ຄືໃຫ້ເຮົາຮູ້ວ່າຄຳວ່າບຸນກະຖິນ ຄືໃຈຫຼັກຂອງມັນຄືການຖວາຍຜ້າ ການຖວາຍຜ້າແດ່ພະສົງອົງຄະເຈົ້າທີ່ຢູ່ຈຳພັນສາຖ້ວນໄຕມາດໃນອາວາດໃດໜຶ່ງ ຈຶ່ງມີສິດຈຳກັດການ. ເປັນຫຍັງຄືວ່າໄດ້ບຸນຫຼາຍວ່າຕິ? ອັນທີໜຶ່ງກໍຄືຈຳກັດການ ແບບອາຈານເວົ້າໃນເບື້ອງຕົ້ນ. ການຄືເວລາ ເວລາຂອງກະຖິນແມ່ນເລີ່ມແຕ່ແຮມ 1 ຄ່ຳເດືອນ 11 ຫາ 15 ຄ່ຳເດືອນ 12 ເປັນໄລຍະເວລາຢູ່ 30 ມື້. ທອດຖວາຍຜ້າລະໃດໜຶ່ງໃນນັ້ນແມ່ນເປັນກະຖິນໄດ້ ເປັນຜ້າກະຖິນໄດ້ ແຕ່ກາຍເວລານີ້ບໍ່ໄດ້ເດ້. ຢາກໄປທອດ ຢາກໄປຮັ່ງມີສ່ຳໃດ ຊິເອົາມາທອດມາຖວາຍ ບໍ່ເອີ້ນວ່າກະຖິນ ເອີ້ນວ່າຜ້າປ່ານະ ເອີ້ນວ່າຜ້າປ່ານະ. ຕໍ່ມາຄືຈຳກັດຄົນ ບຸກຄົນຮັບ ຄືວັດໜຶ່ງຮັບໄດ້ເທື່ອດຽວ ກ່ອງດຽວ. ແມ່ນຢູ່ວ່າໃນການເນາະ ສົມມຸດວ່າ ແຮມ 1 ຄ່ຳເດືອນ 11 ຫຼື 5 ຄ່ຳເດືອນ 11 ທອດຖວາຍແບບນີ້ ວັດອາມອນຈັ່ງຊີ້ຖວາຍລະ ອີກ 3 ມື້ຂ້າງໜ້າຍັງບໍ່ໝົດເວລາກະຖິນ ມາຖວາຍອີກໄດ້ບໍ່? ບໍ່ໄດ້ແລ້ວ ເພິ່ນຮັບໄດ້ແຕ່ເທື່ອດຽວ. ບຸນມັນຈຶ່ງຫຼາຍເດ້ ອານິສົງມັນຈຶ່ງມີ ອານິສົງຈຶ່ງແຮງຫັ້ນນະ. ບັດນີ້ຄົນຮັບອີກ ກໍຕ້ອງຜູ້ມີປັນຍາສາມາດ ແບບເພິ່ນສູດເມື່ອກີ້ນີ້ ຮູ້ເຊິ່ງຄອງເພື່ອຈະປິນທຸປັດຈຸ ແລະ ອະທິຖານທຳຫ້າມາຕິກາແປດ ແມ່ນບໍ່ແລະ? ຈຶ່ງຈະສາມາດຮັບໄດ້. ແລ້ວພະສົງອົງຄະເຈົ້າຢູ່ໃນອາວາດນັ້ນໆ ຕາມພະວິໄນແທ້ໆ ຫ້າອົງຂຶ້ນໄປ ອັດຖະກະຖາຈານອະທິບາຍອອກມາສອງອົງກໍໄດ້ ຢ່າງໜ້ອຍສອງອົງ ຢ່າງໜ້ອຍສອງອົງໄດ້. ອັນນັ້ນ ບັດພວກທີ່ພໍ່ແມ່ຄູບາອາຈານເພິ່ນຮຽນວິໄນສູງ ເພິ່ນວ່າອົງໜຶ່ງກໍໄດ້ ແຕ່ເຮົາຍັງບໍ່ໄດ້ແທ້ ກໍໃຫ້ໄດ້ສອງອົງທີ່ຈຳພັນສາຮ່ວມກັນ ຈຶ່ງມີຜູ້ຮັບ ແລະ ຜູ້ອະນຸໂມທະນາ. ສ່ວນການໄປການ ເຮົາກໍນິມົນພະສົງອົງອື່ນມາຮ່ວມອະນຸໂມທະນານຳ ແລ້ວກໍສູດຊ່ອຍກໍໄດ້ເຊັ່ນດຽວກັນ. ອັນນີ້ຄືບຸນກະຖິນ ເຊິ່ງວ່າອານິສົງຂອງມັນມີຫຼາຍ ພໍ່ອອກແມ່ອອກເຮົາ. ການເຮັດບຸນສິນກິນທານ ໂດຍສະເພາະບຸນກະຖິນນີ້ ເພິ່ນວ່າມີອານິສົງ ຫຼື ໄດ້ອານິສົງຕັ້ງ 80 ມະຫາກັບ ຫຼາຍເດ້ ແມ່ນບໍ່? ຂັນໝາກເບັງເກົ້າ ຕົ້ນກະລະພຶກ 12 ແມ່ນບໍ່ແລະ? ກອງບຸນ 56 ບໍ່ ປະມານນີ້ ອັນນັ້ນ. ແຕ່ວ່າກະຖິນນີ້ 80 ມະຫາກັບ ໜຶ່ງມະຫາກັບຫຼາຍປານໃດ? ຫຼາຍຈົນນັບບໍ່ໄດ້ ລ້ານລ້ານລ້ານປີ ລ້ານລ້ານລ້ານພົບ ລ້ານລ້ານຊາດ ແມ່ນບໍ່? ຫັ້ນນະ 80 ມະຫາກັບຫຼາຍສຸດເລີຍ ຫັ້ນນະ. ທັງພໍ່ແມ່ຄູບາອາຈານບາງອົງເພິ່ນກໍວ່າ ການຖວາຍຜ້າກະຖິນນີ້ ເຮັດໃຫ້ໄດ້ເກີດເປັນພະເຈົ້າຈັກກະພັດອີກ ໄດ້ເປັນມະຫາເສດຖີກໍຫຼວງຫຼາຍໄພມາກ ອານິສົງແຫ່ງການຖວາຍຜ້າກະຖິນ. ເຖິງແມ່ນວ່າບໍລິວານກໍຕາມ ໝາຍຄວາມວ່າຜ້າກະຖິນໃຜຜືນໜຶ່ງ ເຫຼືອນັ້ນກໍເປັນບໍລິຂານບໍລິວານໄປໄດ໋ ແຕ່ວ່າມີແຕ່ໄຕດຽວກອງດຽວ ບໍ່ແມ່ນວ່າກອງເທົ່ານັ້ນກອງ ບໍ່ແມ່ນວ່າ 10 ກອງ 20 ກອງ ບໍ່ໄດ້ເດ້ ໄດ້ແຕ່ກອງດຽວເດ້. ອານິສົງ ຢູ່ໃນສະໄໝພຸດທະການ ໃນພະຜູ້ມີພະພາກເຈົ້າຊົງພະນາມວ່າກັດສະປະ ກໍມີພໍ່ອອກທຸກຂະຕະຜູ້ໜຶ່ງເນາະ ເພິ່ນຖວາຍຜ້າ ແຕ່ອັນນີ້ຈະບໍ່ໄດ້ເລົ່າ ຫຼືເຮົາໄດ້ຍິນງ່າຍໆວ່າ ພໍ່ອອກຕິນນະບານນັ້ນເດ້ ພໍ່ອອກຕິນນະບານນັ້ນຖວາຍ ກໍໄດ້ເປັນມະຫາເສດຖີໃນສັບພັນເລີຍ. ແລ້ວກໍມີນາງວິສາຂາ ນາງວິສາຂາກໍຖວາຍຜ້າຄືກັນ ໄດ້ອານິສົງຫຍັງ? ເຄີຍໄດ້ຍິນບໍ່ ນາງວິສາຂາ ຍິງງາມຫ້າປະການ ເບນຈະກັນລະຍານີ. ງາມທີໜຶ່ງ ຜົມງາມ. ຜົມງາມຈັ່ງໃດຄືວ່າງາມ? ຜົມມັນຈະດຳງາມເຫຼື້ອມຢູ່ຕະຫຼອດໄດ໋ ພວກຜົມນີ້ນະ. ອັນທີສອງມາ ຮິມຝີປາກງາມ ແມ່ນບໍ່? ຮິມຝີປາກຄືມົງກຸດຂອງໃບໜ້າ ແມ່ນບໍ່ແມ່ອອກ? ຕ້ອງຖາມແມ່ອອກໄດ໋ນີ້. ຜົມແລ້ວບໍ່ພໍ ຮິມຝີປາກນີ້ງາມແດງຊ່ຳຄືໝາກຕຳລຶງສຸກ ງາມແທ້ງາມວ່າ ຫັ້ນນະ. ງາມທີສາມຄືຫຍັງ? ແຂ້ວງາມ ພວກແຂ້ວພວກເລັບ ລຽງກັນປານເມັດເຂົ້າໂພດ ແລ້ວກໍຂາວຫຼິ້ນຈຶ່ນຄືກັນກັບເພັດທີ່ເຈຍລະໄນດີແລ້ວ. ງາມທີສາມເດ້ນະເດ້. ງາມທີສີ່ ຜິວພັນ ຜິວພັນປຸກຜ່ອງ ຄືນີ້ແຫຼະນີ້ ເພິ່ນເອີ້ນວ່າ ສະໄໝນີ້ເຂົາເອີ້ນວ່າຜິວມີອໍຣາ ແມ່ນບໍ່? ໂດຍທີ່ບໍ່ຕ້ອງເພິ່ງໂບທັອກ ບໍ່ຕ້ອງເພິ່ງຫຍັງເລີຍນະ. ອານິສົງຂອງບຸນ. ອັນສຸດທ້າຍມີໄວງາມ. ນາງວິສາຂາອາຍຸ 120 ປີ ແຕ່ບໍ່ເຖົ້າ. ຢູ່ກັບລູກຫຼານເຫຼນຫຼອດເພິ່ນຕັ້ງເທົ່າໃດຮ້ອຍຄົນພັນຄົນຍ່າງມານຳກັນ ແຍກບໍ່ອອກເລີຍວ່າຜູ້ໃດເປັນນາງວິສາຂາ. ອັນນີ້ອານິສົງຈາກຫຍັງ? ສ່ວນໜຶ່ງຄືການຖວາຍຜ້າ ຜ້າອາບນ້ຳຝົນນັ້ນເດ້ ເພິ່ນຖວາຍ. ດັ່ງນັ້ນຜູ້ໃດຢາກງົດຢາກງາມແບບເພິ່ນ ໃຫ້ໄດ້ຖວາຍຜ້າ ໃຫ້ໄດ້ຖວາຍຜ້າ. ອັນນີ້ອານິສົງຂອງຍາດໂຍມພໍ່ອອກເຮົາ ແມ່ນໄດ້ອານິສົງໂຕນີ້ໄດ໋. ເກີດພົບໃດຊາດໃດກໍໄດ້ສະເຫວີຍຢູ່ຈັ່ງຊັ້ນ ຄຳວ່າ 80 ມະຫາກັບນະ. ບັດນີ້ມາຝ່າຍພະສົງໜ້ອຍໜຶ່ງ ຂໍເວລາໜ້ອຍໜຶ່ງ. ຝ່າຍພະສົງເຮົາກໍໄດ້ອານິສົງຄືກັນ ໂດຍສະເພາະບຸນກະຖິນນີ້ໄດ້ອານິສົງນຳກັນ. ແຕ່ຖ້າບຸນຜ້າປ່າ ບຸນວິສັງຕ່າງໆ ແມ່ນມີແຕ່ຍາດໂຍມເຮົາສ່ວນຫຼາຍທີ່ໄດ້ອານິສົງ ແມ່ນບໍ່? ຄຳວ່າອານິສົງຄືຜົນປະໂຫຍດທີ່ຈະໄດ້ຮັບ ຜົນດີທີ່ຈະເກີດຂຶ້ນມີແກ່ບຸກຄົນນັ້ນໆ. ຄຳວ່າອານິສົງໄດ້ອານິສັງສະຫັ້ນນະ. ບັດນີ້ພະສົງເຮົາໄດ້ອານິສົງຄືຫຍັງ? ອານິສົງກະຖິນມັນຕໍ່ເນື່ອງມາຈາກອານິສົງພັນສາ. ພະສົງເຮົາມີວິໄນ ອານິສົງຄືລົດຢ່ອນຜ່ອນໂທດຈາກວິໄນ. ອັນທີໜຶ່ງ ໄປໂດຍທີ່ບໍ່ຄອບບໍ່ກ່າວກໍໄດ້ ບໍ່ປັບອາບັດ. ພະສົງເຮົາໄດ້ອານິສົງຂໍ້ທີໜຶ່ງເດີ ຈື່ໄວ້ກ່ອນ. ຄຳວ່າໄປໂດຍບໍ່ຄອບບໍ່ກ່າວ ຄືບາງວັດເພິ່ນເນາະ ສັນເຂົ້າຄາບໜຶ່ງແມ່ນບໍ່? ລາວໄປຮັບກິດນິມົນ ຖ້າວ່າມີອົງໜຶ່ງທີ່ວ່າຖືກກິດນິມົນສອງຮອບ ຄືແບບວ່າສັນເຊົ້າແລ້ວ ໂອ້ຍ ມີນິມົນໄປສັນເພນອີກ ບໍ່ຄອບໝູ່ຄະນະກໍໄດ້ຫັ້ນນະ ບໍ່ຄອບໝູ່ຄະນະກໍໄດ້ ສາມາດໄປໄດ້ເລີຍ ໂດຍທີ່ບໍ່ຖືກປັບອາບັດ. ແຕ່ຖ້າບໍ່ໄດ້ອານິສົງໂຕນີ້ ບໍ່ໄດ້ອານິສົງພັນສາ ບໍ່ໄດ້ອານິສົງກະຖິນຈັ່ງຊີ້ ກໍສະແດງວ່າຖ້າໄປໂດຍທີ່ບໍ່ຄອບບໍ່ກ່າວ ບໍ່ບອກບໍ່ລາ ກໍຖືກປັບອາບັດຄືກັນ. ອານິສົງຂໍ້ທີສອງ ຢູ່ປາສະຈາກຜ້າໄຕຈີວອນສາມຜືນ. ປົກກະຕິແລ້ວພະສົງເຮົາຈະຄອງຜ້າຢູ່ສາມຜືນ ຜ້າຄຸມໜຶ່ງ ຜ້າສັງຄາໜຶ່ງ ຜ້າສະບົງໜຶ່ງ ເປັນສາມ. ຢູ່ປາສະຈາກບໍ່ໄດ້ ໝາຍຄວາມວ່າໄປຄ້າງແຮມຢູ່ໝ່ອງອື່ນ ແລ້ວປະຜ້າສັງຄາຊະ ມີແຕ່ເອົາຜ້າສະບົງກັບຜ້າຄຸມໄປ ປະສັງຄາຢູ່ວັດ ແຈ້ງອອກມາບໍ່ໄດ້ເລີຍ ເປັນນິດສັກຄີປາຈິດຕີເລີຍ ຖືກປັບອາບັດ. ແຕ່ໄດ້ອານິສົງກະຖິນ ໄດ້ອານິສົງພັນສາ ໄປໂລດ ເອົາແຕ່ສອງຜືນໄປກໍໄດ້. ອັນນີ້ເພິ່ນວ່າຢູ່ປາສະຈາກຜ້າໄຕຈີວອນ. ສາມ ເກັບອະຕິເລກະຈີວອນໄດ້ເກີນ 10 ວັນ ພະສົງເຮົາ. ໂດຍປົກກະຕິແລ້ວມີຜ້າສາມຜືນ ຜືນທີສີ່ຈະເຂົ້າມາ ເຈົ້າຈະເກັບໄວ້ບໍ່ໄດ້ເກີນ 10. ມີຍາດໂຍມມາຖວາຍ ບາງທີຄູບາອາຈານເນາະ ທຸກມື້ນີ້ຜ້າຫຼາຍ ກອງຄຶມໆຢູ່ໃນຫ້ອງຫັ້ນນະ. ໂອ້ຍ ອາບັດກິນຫົວຢູ່ຕະຫຼອດ ຖ້າບໍ່ຫຍັງ ບໍ່ວິກັບໄວ້. ຄຳວ່າວິກັບຄືເຮັດໃຫ້ເປັນຂອງສົງ ຜູ້ໃດຢາກໄດ້ລະກໍມາໃຊ້ພາຍໃນສົງນັ້ນນະ ຫັ້ນນະ. ດັ່ງນັ້ນ ແຕ່ຖ້າໄດ້ອານິສົງກະຖິນ ເກັບໄວ້ໂລດ ຕາມອຳເພີໃຈ ຈົນກວ່າຈະຮອດມື້ແຮມ 1 ຄ່ຳເດືອນ 4. ຈັ່ງເບິດເຂດ ເບິດເຂດຂອງອານິສົງນີ້ ຍັງດົນແມ່ນບໍ່? ຫັ້ນນະ ອັນນີ້ຂໍ້ທີສາມ. ຂໍ້ທີສີ່ ສັນພາຊະນະໂພຊະນັງໃດ ຄືພະສົງອົງຄະເຈົ້າເຮົາຈະມີອາບັດ ມີຂໍ້ຫ້າມຢູ່ໂຕໜຶ່ງ ຄືເວລາພໍ່ອອກແມ່ອອກມານິມົນໄປສັນ ແລ້ວໝາຍຄວາມວ່າຖ້າສີ່ອົງຫ້າອົງຂຶ້ນໄປ ເຮົາຈະບໍ່ສາມາດອອກຊື່ອາຫານໄດ້. ເຊັ່ນວ່ານິມົນພະອາຈານຈິມມີ ພ້ອມດ້ວຍສົງຫ້າອົງຂະນ້ອຍ ໄປສັນຕົ້ມໄກ່ ໄປສັນລາບປາຕອງ ໄປສັນຕຳບັກຫຸ່ງ ຈັ່ງຊີ້ນະ ໄປສັນເຝີງົວ ເຝີໄປສັງຕ່າງໆ. ຖ້າໄປສັນປຸບ ສະແດງວ່າປັບອາບັດເລີຍ ທັງຫ້າອົງທີ່ສັນນຳກັນ. ແຕ່ຖ້າສາມອົງລົງມາ ບໍ່ເປັນຫຍັງ. ແຕ່ໄດ້ອານິສົງກະຖິນເປັນຈັ່ງໃດ? ສັນໄດ້ ອອກຊື່ອາຫານກໍໄດ້. ໂອ້ຍ ຖ້າບໍ່ມີອານິສົງເດ້ ຂະນ້ອຍເຮັດຈັ່ງໃດ? ກໍບໍ່ອອກຊື່ ເຮົາກໍນິມົນພະອາຈານ ຂະນ້ອຍຊິຖວາຍເພນ ເທົ່ານັ້ນຈົບ. ບໍ່ຕ້ອງເວົ້າວ່າເພນອາຫານ ລາບກະຮອກເດີ ລາບປາງເດີ ລາບງົວເດີ ໄປສັງຕ່າງໆ ເຮົາກໍບໍ່ອອກຫັ້ນນະ. ແຕ່ຖ້າເຮົາຈັ່ງຊັ້ນແລ້ວ ເຮົາອອກໄດ້ເດ້ ສັນຮ່ວມກັນໄດ້ຈັ່ງຊັ້ນຫັ້ນນະ ໂຕນີ້. ອັນສຸດທ້າຍຄື ຈີວອນ ຫຼືວ່າຜ້າລາບສັກກາລະເກີດຂຶ້ນໃນວັດແຫ່ງນີ້ ຊຸມເພິ່ນມີສິດພຽງແຕ່ຄະນະຊຸມເພິ່ນ. ໝາຍຄວາມວ່າອອກພັນສາປຸບ ພວກນີ້ໄດ້ຮັບອານິສົງກະຖິນລະ ມີອົງອື່ນເຂົ້າມາ ພະໃຫຍ່ກວ່າເພິ່ນກໍຕາມ ພັນສາໃຫຍ່ກວ່າ ແຕ່ເມື່ອເຂົາມາຖວາຍຜ້າ ແມ່ນບໍ່ໄດ້ຮັບຜ້າໂຕນັ້ນ ເພາະວ່າລາບສັກກາລະຍັງຕົກຢູ່ໃນອານິສົງຂອງເຈົ້າອາວາດເພິ່ນຢູ່ ແລ້ວແຕ່ເພິ່ນຈະແບ່ງ ແຕ່ວ່າພະເຖລະຈະບໍ່ສາມາດມາຫຍຸ້ງຂ້ອງກ່ຽວໄດ້ຫັ້ນນະ. ແຕ່ໂດຍປົກກະຕິ ຖ້າເຮົາບໍ່ໄດ້ອານິສົງອີ່ຫຍັງຕ່າງໆ ພະເຖລະເຮົາກໍຕ້ອງໃຫ້ເພິ່ນກ່ອນ ແຕ່ວ່າໂຕນີ້ເຮົາມີສິດກ່ອນ ສິດທິພິເສດຫັ້ນນະ ເຮົາຊິແບ່ງເພິ່ນກໍໄດ້ ບໍ່ແບ່ງກໍໄດ້ ເພາະເພິ່ນບໍ່ໄດ້ຮັບອານິສົງນຳເຮົາເດ້. ອັນນີ້ຫ້າຂໍ້ທີ່ພໍ່ແມ່ຄູບາອາຈານເພິ່ນໄດ້ຮັບເດີ ຍາດໂຍມເຮົາ ແລ້ວກໍອານິສົງຂອງເຮົາກໍທີ່ກ່າວໄປແລ້ວນັ້ນ. ດັ່ງຊັ້ນ ມື້ນີ້ຄະນະເຈົ້າພາບເຈົ້າສັດທາເພິ່ນໄດ້ຖວາຍ ຖືວ່າເປັນບຸນເປັນກຸສົນອັນໃຫຍ່ຫັ້ນນະ ໂດຍສະເພາະແມ່ນການຖວາຍຜ້ານີ້ ໃຫ້ເຮົາພາກັນດີອົກດີໃຈ. ອາດຕະມາພາບຈຶ່ງຂໍອະນຸໂມທະນາບຸນນຳຍາດໂຍມໝົດທຸກຄົນທຸກທ່ານ ເຈົ້າພາບເຈົ້າສັດທາຫຼັກ ຄະນະການຈັດຕັ້ງ ອົງການຈັດຕັ້ງບ້ານອາມອນ ພ້ອມດ້ວຍອຸບາສົກອຸບາສິກາ ທີ່ໄດ້ຮ່ວມກັນບຳເພັນບຸນບຳເພັນກຸສົນໃນມື້ນີ້. ຂໍຈົ່ງລວມລົງເປັນຕະບະເຕຊະພະລາວະປັດໄຈ ໜູນນຳສົ່ງອຸ້ມຊູຍູ້ໜູນໃຫ້ຊີວິດການເປັນຢູ່ຂອງພວກທ່ານມີແຕ່ຄວາມສຸກ ຄວາມຈະເລີນ, ຈະເລີນໃນອາຍຸ ວັນນະ ສຸຂະ ພະລະ, ຈະເລີນໃນອະລິຍະຍະທຳ ນິຍານິກະທຳປະເສີດ ກ່າວຄືມັກຜົນພະນິບພານ ໝົດທຸກຄົນທຸກທ່ານດ້ວຍເທີ້ນ.